ພີ່ນ້ອງເອີຍເນາະ. ຖ່າຍຄລິບກະຊິບໍ່ມີກຳລັງໃຈຖ່າຍຄລິບພຸ້ນລະນ້ອງຫຼ້າ ພີ່ນ້ອງເນາະ. ອອກມາແລ້ວກະເມື່ອຍ ພີ່ນ້ອງເອີຍ ເລື່ອງໃນຄລິບຂອງເຈົ້າຂອງນີ້ແຫຼະເນາະ. ຖ່າຍກະພໍໄດ້ໃຫ້ FC ພີ່ນ້ອງເນາະ ຢ້ານປາໂດນແຮງເປັກ ພີ່ນ້ອງເອີຍເນາະ. ອັນນີ້ກະຈັ່ງໃດພີ່ນ້ອງເອີຍ ມັນປິດກັ້ນເນາະ ຊ່ອງນ້ອງຫຼ້າເອງກະໄດ້ ປິດ ຈັ່ງໃດ ມັນບອກວ່າລະເມີດກົດໃນຊຸມຊົນ ພີ່ນ້ອງ ປະມານນີ້ແຫຼະເນາະ. ປິດການສ້າງລາຍໄດ້ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ເປີດຄລິບເປີດພາບມາ ພົບພໍ້ກັບມາແນນອີກຄືເກົ່າ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ກ່ອນໄປຮັບໄປຊົມຄລິບ ພີ່ນ້ອງເນາະ ກ່ອນອື່ນກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ຫຼືວ່າຈະເປັນທາງຕ່າງປະເທດເນາະ ພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ້ານເອດບ້ານນາອີກແລ້ວ ພີ່ນ້ອງເນາະ. ມື້ນີ້ພີ່ນ້ອງເອີຍ ກະມື້ນີ້ກະຊິມີເລື່ອງມາເວົ້າ ຫຼືວ່າມີເລື່ອງມາເລົ່າເນາະ ພີ່ນ້ອງເນາະ. ເລື່ອງຂອງນ້ອງຊາຍຫຼ້າເນາະ ພີ່ນ້ອງເນາະ ກ່ຽວກັບຊ່ອງຂອງນ້ອງຊາຍຫຼ້າ ພີ່ນ້ອງ. ຫຼາຍໆຄົນ ຫຼາຍໆທ່ານກະອາດຊິຮູ້ເນາະ ພີ່ນ້ອງເນາະ ເພາະວ່ານ້ອງຊາຍຫຼ້າເພິ່ນກະເປັນຢູທູບເບີ ຢູທູບເບີຖ່າຍຄລິບເຮັດວຽກເຮັດງານ ວິຖີຊີວິດໃນປະຈຳວັນ ພີ່ນ້ອງ ການເຮັດວຽກເຮັດງານຂອງເພິ່ນຫັ້ນແຫຼະ. ແຕ່ບາດນີ້ກະຊິມາເລົ່າເນາະ ມາເລົ່າ ເຊິ່ງເນາະ ພີ່ນ້ອງ ນ້ອງຊາຍຫຼ້າກັບບ່າວເນີດນີ້ ພໍ່ແມ່ພີ່ນ້ອງກະອາດຊິງົງໆກັນຢູ່ເນາະ ເພາະວ່າບ່າວເນີດກະເຄີຍລົງຄລິບໄປແລ້ວເນາະ ພີ່ນ້ອງເນາະ ຕັ້ງແຕ່ດົນແລ້ວ ພີ່ນ້ອງ ກະຫຼາຍ ເຂົ້າປີກວ່າແລ້ວ ພີ່ນ້ອງເນາະ ກະອາດຊິຮູ້ຫັ້ນແຫຼະ ພີ່ນ້ອງເນາະ. ແຕ່ວ່າຜູ້ຕິດຕາມໃໝ່ ເພິ່ນອາດຈະຍັງບໍ່ທັນໄດ້ຮູ້ເນາະ ພີ່ນ້ອງເນາະ ເຖິງ FC ຂອງນ້ອງຊາຍຫຼ້າເນາະ. ຖ້າວ່າໄດ້ເບິ່ງໄດ້ຊົມໃນຄລິບນີ້ ກະຝາກກົດໄລກົດແຊ ແລ້ວກະກົດຕິດຕາມ ແລ້ວກະເປັນກຳລັງໃຈໃຫ້ບ່າວເນີດເນາະ ພີ່ນ້ອງເນາະ ແລ້ວກະກັບນ້ອງຊາຍຫຼ້ານຳເດີ ພີ່ນ້ອງເດີເນາະ. ຖ້າວ່າ FC ຂອງນ້ອງຊາຍຫຼ້າ ຫຼືວ່ານ້ອງຖ້ວຍທອງເນາະ ກະຝາກຕິດຕາມ ແລ້ວກະເປັນກຳລັງໃຈໃຫ້ບ່າວເນີດເນາະ ພີ່ນ້ອງເນາະ. ດຽວບ່າວເນີດກະຊິມາເລົ່າຫຍໍ້ໆກ່ຽວກັບບ່າວເນີດ ແລ້ວກະນ້ອງຊາຍຫຼ້າເນາະ ວ່າບ່າວເນີດກັບນ້ອງຊາຍຫຼ້າເປັນຫຍັງກັນ ພີ່ນ້ອງ. ກະຄື ພີ່ນ້ອງ ດຽວບ່າວເນີດຊິມາເລົ່າເລື່ອງນີ້ກ່ອນ ພີ່ນ້ອງ ເລື່ອງໃຫ້ລາຍລະອຽດໃຫ້ພໍ່ແມ່ພີ່ນ້ອງຮັບຟັງກ່ອນເນາະ ພີ່ນ້ອງເນາະ. ກະຄືນ້ອງຊາຍຫຼ້າເນາະ ພີ່ນ້ອງເນາະ ນ້ອງຊາຍຫຼ້ານີ້ກະເປັນລູກຂອງປ້າຂອງບ່າວເນີດນີ້ເອງ ພີ່ນ້ອງເອີຍເນາະ ເປັນລູກຂອງປ້າຂອງບ່າວເນີດເນາະ. ເຊິ່ງແມ່ຂອງນ້ອງຊາຍຫຼ້າເນາະ ພີ່ນ້ອງເນາະ ເພິ່ນກະເປັນເອື້ອຍ ເປັນເອື້ອຍຂອງແມ່ຂອງບ່າວເນີດເນາະ ພີ່ນ້ອງເນາະ. ແຕ່ວ່າບ່າວເນີດກະບໍ່ ຕັ້ງແຕ່ນ້ອຍ ຕັ້ງແຕ່ບ່າວເນີດຍັງຮຽນຢູ່ບ້ານ ກະເຄີຍເຮັດໄຮ່ເຮັດນາກັບນ້ອງຊາຍຫຼ້າຢູ່ ພີ່ນ້ອງເອີຍເນາະ. ກະເລື່ອງທີ່ວ່າບ່າວເນີດກະເຮັດນາໂຕເອງແດ່ ແລ້ວກະເຮັດນາໂຕເອງແລ້ວ ກະໄປຊ່ອຍເພິ່ນດຳໄຮ່ດຳນາຕັ້ງແຕ່ຍັງນ້ອຍ ພີ່ນ້ອງເອີຍເນາະ. ກະໃນປັດຈຸບັນນີ້ກະ ບ່າວເນີດລົງມາໄທກະບໍ່ຄ່ອຍໄດ້ຢູ່ບ້ານເນາະ ພີ່ນ້ອງເນາະ. ກະເລີຍເຮັດໃຫ້ແບບບ່າວເນີດນີ້ກະໄປທາງໃຜທາງມັນ ພີ່ນ້ອງເອີຍ. ກະຄືບ່າວເນີດກະໄປຫາເງິນຫາຄຳເນາະ ລົງມາຫາເງິນຫາຄຳ. ທາງນ້ອງຊາຍຫຼ້າເພິ່ນກະຢູ່ບ້ານເນາະ ຕອນນີ້ເພິ່ນກະເຮັດເຮືອນເຮັດຊານ ພີ່ນ້ອງເອີຍເນາະ ກັບ ພໍ່ຂອງເພິ່ນຫັ້ນແຫຼະເນາະ ກໍຄືລຸງຂອງບ່າວເນີນຫັ້ນແຫຼະພີ່ນ້ອງເນາະ. ເຊິ່ງ ແລະ ວັນນີ້ພີ່ນ້ອງເນາະ ຖ້າວ່າພໍ່ແມ່ພີ່ນ້ອງ ຫຼືວ່າ FC ຂອງນ້ອງສາຍຫຼ້າເບິ່ງຄລິບນີ້ ກໍຝາກຕິດຕາມ ແລະ ກໍເປັນກຳລັງໃຈໃຫ້ບ່າວເນີນແດ່ເດີພີ່ນ້ອງເດີເນາະ. ເອົາ ດຽວຊິມາເຂົ້າເລື່ອງເຂົ້າລາວກັນພີ່ນ້ອງເນາະ. ບ່າວເນີນກໍຄ່ອຍໄດ້ຢູ່ບ້ານເນາະພີ່ນ້ອງເນາະ. ກັບບ້ານຊ່ວງໜຶ່ງນີ້ ນ້ອງສາຍຫຼ້າເພິ່ນວ່າ ເພິ່ນກະມາເຮືອນບ່າວເນີນເນາະ ມາເຮືອນ ມື້ນັ້ນກະນ້ອງຖ້ວຍທອງເພິ່ນ ກ່ອນທີ່ບ່າວເນີນຈະລົງມາ ກະເອົາກົບ ຫຼືວ່າເອົາຂຽດມາໃຫ້ບ່າວເນີນຢູ່ພີ່ນ້ອງເອີຍເນາະ. ແຕ່ວ່າມື້ນັ້ນເນາະ ບ່າວເນີນລົງມາຈາກບ້ານເດພີ່ນ້ອງ ບ້ານເມຍຂອງບ່າວເນີນນີ້ແຫຼະ. ທາງນ້ອງສາຍຫຼ້າເພິ່ນກໍມາບ້ານເນາະ ບ່າວເນີນກໍໄດ້ເອົາໄມ້ພີ່ນ້ອງ ເອົາໄມ້ນີ້ແຫຼະ ໄດ້ໃຫ້ເພິ່ນເນາະພີ່ນ້ອງເນາະ. ບ່າວເນີນກໍສັ່ງມາຈາກຝັ່ງໄທ ໄດ້ໃຫ້ເພິ່ນເນາະ ໃຫ້ເພິ່ນ ແຕ່ເພິ່ນກໍຊວນບ່າວເນີນຢູ່ພີ່ນ້ອງ ມື້ນັ້ນເນາະ. ແຕ່ວ່າມື້ນັ້ນນ້ອງສາຍຫຼ້າເພິ່ນມາເຮືອນພີ່ນ້ອງ ບ່າວເນີນມາເຮືອນ ແລ້ວບ່າວເນີນໄປຫາເພິ່ນ ເອົາໄມ້ນີ້ໄປໃຫ້ເພິ່ນ ແລ້ວເພິ່ນຂີ່ລົດອອກນາພີ່ນ້ອງ ຂີ່ລົດອອກນາ ແລ້ວເພິ່ນວ່າ ໄປ ຊວນບ່າວເນີນເນາະພີ່ນ້ອງເນາະ. ບ່າວເນີນກໍເຄີຍນັດກັບນ້ອງເພິ່ນໄວ້ແຫຼະເນາະ ວ່າຊິເມືອບ້ານ ວ່າຊິໄປຫາຖ່າຍຄລິບ ແຕ່ຜິດຫວັງເນາະພີ່ນ້ອງ ບໍ່ຄືຄຳເວົ້າເນາະ ຜິດຫວັງກໍບໍ່ຄືຄຳເວົ້າ. ທາງນ້ອງເພິ່ນກໍໄດ້ມາຈອດລົດ ແລ້ວເພິ່ນວ່າ ໄປ ດຽວຊວນອອກໄປຫາຖ່າຍຄລິບຢູ່ທາງບ້ານໄປ ຢູ່ເຮືອນ. ເພິ່ນອອກຊວນບ່າວເນີນນີ້ໄປຖ່າຍຄລິບຢູ່ເຮືອນຂອງນ້ອງສາຍຫຼ້າພີ່ນ້ອງ ກໍຄືບ່າວເນີນເຄີຍເວົ້າເນາະ ບ່າວເນີນເຄີຍແຊັດຫານ້ອງສາຍຫຼ້າເພິ່ນຢູ່ວ່າ ດຽວກັບບ້ານດຽວຊິໄປຫາຖ່າຍຄລິບຖ່າຍຫຍັງນຳເດີເນາະ. ບ່າວເນີນກໍເລີຍບອກນ້ອງເພິ່ນແບບນີ້ພີ່ນ້ອງ. ບ່າວເນີນກໍໄດ້ແຊັດທາງ Messenger ຫຼືວ່າທາງ Facebook ຫັ້ນແຫຼະພີ່ນ້ອງ Messenger ແຊັດຕອນບ່າວເນີນຊິກັບບ້ານຊ່ວງສົງການນີ້ພີ່ນ້ອງເນາະ. ກະບ່າວເນີນກໍເລີຍວ່າ ມື້ນັ້ນບັງເອີນບ່າວເນີນກໍຝົນຕົກ ບ່າວເນີນລົງມາເນາະພີ່ນ້ອງ ລົງມາບ້ານຝົນຕົກ ແລ້ວເພິ່ນກໍໄປກາດຂຽດ ກໍເລີຍເອົາຂຽດມາຝາກບ່າວເນີນ ກໍຫຼາຍເຕີບຢູ່ພີ່ນ້ອງເນາະ ຫຼາຍເຕີບຢູ່. ກໍເພິ່ນກໍຊວນບ່າວເນີນໄປຖ່າຍຄລິບຢູ່ທາງເຮືອນເພິ່ນຫັ້ນແຫຼະພີ່ນ້ອງ ເຮືອນທີ່ວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍນ້ອງເພິ່ນຫັ້ນແຫຼະ ນ້ອງສາຍຫຼ້າກັບນ້ອງຖ້ວຍທອງເພິ່ນຫັ້ນແຫຼະພີ່ນ້ອງເນາະ. ເພິ່ນກໍມີເຮືອນມີຊານເປັນຂອງຕົວເອງເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ບ່າວເນີນກໍດີມົກດີໃຈນຳນ້ອງເພິ່ນຫຼາຍໆເນາະພີ່ນ້ອງເນາະ ທີ່ວ່າມີຜູ້ຫຼັກຜູ້ໃຫຍ່ເອັນດູເມດຕານ້ອງສາຍຫຼ້າ ແລ້ວກໍນ້ອງຖ້ວຍທອງພີ່ນ້ອງ. ກໍຍິນດີນຳນ້ອງ ແລ້ວກໍຊິມາໂອ້ລົມກັບພໍ່ແມ່ພີ່ນ້ອງເນາະ. ວັນນີ້ກໍມີເລື່ອງໜ້ອຍໜຶ່ງພີ່ນ້ອງ ຄືທາງນ້ອງສາຍຫຼ້າເພິ່ນເຫັນແຕ່ເພິ່ນເອົາລົງຄລິບພີ່ນ້ອງ ວ່າຕອນນີ້ເນາະ ຊ່ອງຂອງເພິ່ນໂດນປິດການສ້າງລາຍໄດ້ເນາະພີ່ນ້ອງເນາະ. ກໍຄືໄດ້ເບິ່ງໃນຄລິບ ເຖິງຢາກຮ້ອງຢາກໄຫ້ພີ່ນ້ອງເອີຍ ນ້ອງສາຍຫຼ້າ. ໃນເມື່ອນ້ອງເພິ່ນກະບໍ່ມີທາງໄປພີ່ນ້ອງເອີຍເນາະ ກະມີແຕ່ເຮັດວຽກເຮັດງານ ກະເຮັດງານປະຈຳແດ່ ກະຢາກເຮັດຄລິບໄປນຳແດ່ ເພື່ອມີລາຍໄດ້ເພີ່ມ ພໍໄດ້ຊື້ໝາກເຜັດແປ້ງນົວເກືອພີ່ນ້ອງ. ແຕ່ວ່າບັງເອີນເນາະ ຊ່ອງເພິ່ນໄດ້ປິດການສ້າງລາຍໄດ້ພີ່ນ້ອງເນາະ ກໍຄືເພິ່ນໄດ້ລົງຄລິບ ກໍຄືຄລິບ ມັນຈະມີຄລິບໜຶ່ງລະພີ່ນ້ອງ ຫຼືວ່າອາດຈະມີຫຼາຍກວ່ານັ້ນກໍບໍ່ຈັກ ອັນນີ້ກໍບໍ່ໄດ້ຮູ້ນຳເພິ່ນ ໄດ້ຍິນແຕ່ວ່າເພິ່ນອອກມາຈົ່ມໃນຄລິບພີ່ນ້ອງເນາະ ມາຈົ່ມໃນຄລິບວ່າ ໂອ້ ຊ່ອງໂດນປິດ ະສັກ ເປັນການສ້າງລາຍໄດ້ ກໍຄືເພິ່ນເຮັດຜິດກົດຊຸມຊົນຫັ້ນແຫຼະພີ່ນ້ອງ ກ່ຽວກັບໄປຖ່າຍເດັກນ້ອຍ ຫຼືວ່າຈັ່ງໃດເນາະພີ່ນ້ອງເນາະ ເພາະວ່າຢູທູບມັນກະກົດ ມັນກະເຄັ່ງຄັດແຮງພີ່ນ້ອງ ຊ່ວງນີ້ເນາະ ແຕ່ຂະໜາດຊ່ອງຂອງບ່າວເນດນີ້ກໍຍັງໂດນພີ່ນ້ອງ ໂດນ ແຕ່ວ່າບ່າວເນດບໍ່ໄດ້ໂດນເລື່ອງຊຸມຊົນພີ່ນ້ອງ ເລື່ອງລິຂະສິດເນາະ ບ່າວເນດໂດນມາ ແຕ່ວ່າໃນປັດຈຸບັນນີ້ກໍຄືແອັດເຊັນຫຍັງກໍຂຶ້ນຄືເກົ່າພີ່ນ້ອງ ແຕ່ວ່າຫຼຽນບໍ່ຂຶ້ນເນາະ ບ່າວເນດກໍອາດຈະວ່າເປັນນຳລະບົບເນາະ ແຕ່ວ່າຊ່ວງໜຶ່ງນີ້ກໍຂຶ້ນຢູ່ພີ່ນ້ອງ ຫຼຽນທີ່ວ່າຂຽວໆ ທີ່ຕິດກັບຂ້າງໆກັບຄລິບເຮົາຫັ້ນແຫຼະພີ່ນ້ອງ ຂຶ້ນຢູ່ ບ່າວເນດກໍເລີຍໝັ້ນໃຈວ່າ ມັນໜ້າຈະເປັນນຳລະບົບພີ່ນ້ອງເອີຍເນາະ ເພາະວ່າຊ່ວງໜຶ່ງນີ້ຂຶ້ນເນາະພີ່ນ້ອງເນາະ ຂຶ້ນມື້ໜຶ່ງ ມື້ນັ້ນໄດ້ໄປເບິ່ງ ໂອ້ ມື້ນັ້ນກໍດີໃຈ ຂຶ້ນແລ້ວພີ່ນ້ອງ ແຕ່ວ່າຕອນນີ້ມັນກໍຫາຍຄືເກົ່າພີ່ນ້ອງ ຫາຍຄືເກົ່າ ແຕ່ວ່າແອັດເຊັນ ເຂົ້າໄປເບິ່ງຫຼັງບ້ານເນາະ ແຕ່ວ່າມັນຍັງບໍ່ທັນໄດ້ຫາຍພີ່ນ້ອງ ແອັດເຊັນໃນຫຼັງບ້ານມັນກໍຍັງບໍ່ທັນໄດ້ຫາຍເນາະ ມັນກໍຍັງປົກກະຕິພີ່ນ້ອງ ແຕ່ວ່າຫຼຽນໃນຫັ້ນ ທີ່ຕົງຂ້າມກັບຄລິບເຮົາ ມັນຫາຍພີ່ນ້ອງ ມັນຫາຍຊື່ໆ ແຕ່ກໍບໍ່ເປັນຫຍັງ ມື້ນີ້ກໍຄົງຊິຄິດວ່າມັນເປັນໃນລະບົບຂອງເຂົາພີ່ນ້ອງ ອັນນັ້ນກໍຂໍພາວະນາໃຫ້ຊ່ອງຂອງບ່າວເນດນີ້ບໍ່ເປັນຫຍັງພີ່ນ້ອງເນາະ ແຕ່ວ່າຊ່ອງຂອງນ້ອງສາຍຫຼ້າ ອາດຈະໂດນກົດຊຸມຊົນພີ່ນ້ອງ ກໍຂໍໃຫ້ຊ່ອງຂອງນ້ອງສາຍຫຼ້ານີ້ກັບຄືນມາປົກກະຕິເດີພີ່ນ້ອງ. ຈັ່ງໃດກໍຝາກເປັນກຳລັງໃຈໃຫ້ນ້ອງເພິ່ນແດ່ພີ່ນ້ອງເນາະ. ອັນນີ້ໄດ້ເຫັນຄລິບຂອງນ້ອງເພິ່ນແລ້ວກໍ ໂອ້ ເຖິງຈັກຈັ່ງໃດພີ່ນ້ອງ ບໍ່ມີແຮງຖ່າຍຄລິບເພິ່ນວ່າເນາະ ບໍ່ມີແຮງຮອດຊິຖ່າຍຄລິບ ກໍຄືນ້ອງເພິ່ນກໍຢູ່ບ້ານເນາະ ກໍວຽກກໍຄືວ່າຫັ້ນແຫຼະພີ່ນ້ອງເນາະ ເຮັດກໍເຮັດໄປນຳ ເຮັດວຽກປະຈຳໄປນຳ ແລ້ວກໍເຮັດຄລິບໄປນຳພີ່ນ້ອງ ພໍມີລາຍໄດ້ເສີມວ່າຊັ້ນຊະພີ່ນ້ອງ. ແຕ່ວ່າຕອນນີ້ເນາະ ຊ່ອງນ້ອງເພິ່ນກໍໂດນຜິດກົດຊຸມຊົນພີ່ນ້ອງເນາະ ກໍເລີຍເຮັດໃຫ້ປິດການສ້າງລາຍໄດ້. ກະບ່າວເນດກະໄດ້ເບິ່ງຄລິບຂອງນ້ອງເພິ່ນແລ້ວກະບໍ່ຈັກແນວຊິວ່າພີ່ນ້ອງເອີຍເນາະ. ກໍຂໍພາວະນາໃຫ້ຊ່ອງຂອງນ້ອງເພິ່ນນີ້ກັບຄືນມາຄືເກົ່າເດີເນາະ. ຈັ່ງໃດກະຝາກເປັນກຳລັງໃຈໃຫ້ນ້ອງເພິ່ນແດ່ພີ່ນ້ອງເອີຍ. ວ່າເປັນ FC ຂອງນ້ອງເພິ່ນ ຫຼືວ່າເປັນ FC ຂອງບ່າວເນດກໍແລ້ວແຕ່ພີ່ນ້ອງ ກະຖ້າໄດ້ເບິ່ງໄດ້ຊົມໃນຄລິບນີ້ ກະຝາກເປັນກຳລັງໃຈໃຫ້ບ່າວເນດ ແລ້ວກະນ້ອງສາຍຫຼ້າເພິ່ນນຳພີ່ນ້ອງເນາະ. ຂໍພາວະນາໃຫ້ກັບຄືນມາຄືເກົ່າພີ່ນ້ອງ. ເດັກນ້ອຍປະເປືອຍ ຫຼືວ່າບໍ່ໃສ່ສົ້ງບໍ່ໃສ່ເສື້ອເນາະ ມັນອາດຈະຜິດໃນໂຕນີ້ພີ່ນ້ອງເນາະ. ຖ້າວ່າເຮົາມີຄລິບໄປຖ່າຍເດັກນ້ອຍປະເປືອຍເນາະ ກໍຜິດກົດຊຸມຊົນຂອງເພິ່ນຢູ່ໃດ໋ພີ່ນ້ອງ ຂອງຢູທູບ. ແລ້ວກະເຮົາຈະເປັນວ່າຖືພ້າ ຫຼືວ່າຖືມີດນີ້ພີ່ນ້ອງເນາະ ກໍຜິດຄືກັນແຫຼະພີ່ນ້ອງ ຜິດຄືກັນ. ເພາະວ່າຢູທູບ ຄຸມື້ນີ້ພີ່ນ້ອງ ມັນເຄັ່ງຄັດແຮງພີ່ນ້ອງ ກົດມັນຫຼາຍແຮງ ຊຸມື້ນີ້ມັນມາໃໝ່ເລື້ອຍໆ ພີ່ນ້ອງເນາະ. ສະນັ້ນແລ້ວ ເຮົາຖ່າຍຄລິບກະຢາກໃຫ້ລະວັງເນາະພີ່ນ້ອງເນາະ ໃຫ້ລະວັງພີ່ນ້ອງ. ເດັກນ້ອຍ ໜຶ່ງ ເດັກນ້ອຍປະເປືອຍ ແລ້ວກະສອງ ແລ້ວກະສອງ ຖືພ້າ ຫຼືວ່າຈັບພ້າຈັບມີດນີ້ພີ່ນ້ອງ ມັນກະຜິດກົດຄືກັນພີ່ນ້ອງ. ແລ້ວກະສາມ ພີ່ນ້ອງ ຖ້າວ່າເຮົາໄປຖ່າຍແບບມີໄຟແສງສອກແສງສີນີ້ກະຜິດຄືກັນແຫຼະພີ່ນ້ອງ. ຖ້າວ່າບໍ່ຜິດກົດຊຸມຊົນ ມັນກໍອາດຈະຕິດແດງກໍໄດ້ພີ່ນ້ອງເອີຍເນາະ. ເພາະວ່າຊ່ອງຢູທູບຄູ່ມື້ນີ້ມັນກະເຄັ່ງຄັດແຮງໃນລະບົບຂອງຢູທູບເນາະ. ຂະໜາດຊ່ອງໃຫຍ່ໆ ພີ່ນ້ອງ ຊ່ອງທີ່ວ່າເພິ່ນດັງເນາະ ຜູ້ຕິດຕາມຫຼັກແສນ ຫຼັກ 200,000 ກໍຍັງໂດນພີ່ນ້ອງ ໂດນ. ເພາະວ່າມະເນີດກະເຫັນຫຼາຍໆຄົນພີ່ນ້ອງ ທີ່ວ່າຜິດກົດຊຸມຊົນ ຫຼືວ່າບາງຄົນກໍອາດຈະຊ່ອງປິວເລີຍພີ່ນ້ອງເນາະ ຊ່ອງປິວເລີຍ ຊ່ອງປິວເລີຍເນາະ. ບາງຄົນກະ ບາງຄົນກະ ຖ້າມັນບໍ່ຮຸນແຮງກະບໍ່ປິວພີ່ນ້ອງ ຖ້າມັນຮຸນແຮງແຮງອີ່ຫຼີກະປິວໄປເລີຍແຫຼະພີ່ນ້ອງ ເຮັດໃຫ້ຊ່ອງເຮົານີ້ຖືກແບນເລີຍເນາະ. ສະນັ້ນແລ້ວກະຢາກຝາກເຖິງຜູ້ທີ່ວ່າເຮັດຢູທູບຂຶ້ນມາໃໝ່ເນາະ ຖ່າຍຫຍັງຖ່າຍຫຍັງກະໃຫ້ລະມັດລະວັງພີ່ນ້ອງເອີຍ. ກໍຄືນ້ອງໄຊລາເພິ່ນນີ້ແຫຼະເນາະ ເພິ່ນກະໂດນພີ່ນ້ອງ. ຈັ່ງໃດກະດຽວໄປເບິ່ງໄປຊົມຄລິບນຳກັນພີ່ນ້ອງ ຄລິບຂອງນ້ອງໄຊລາເພິ່ນເນາະ ກໍຄືເພິ່ນໂດນພີ່ນ້ອງ. ພີ່ນ້ອງ ເພິ່ນອອກມາຈົ່ມຢູ່ເນາະ. ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ພົບພໍ້ກັບທ່ານນ້ອງຫຼ້າອີກຄືເກົ່າຄືເດີມເດີເນາະ ພີ່ນ້ອງເອີຍເນາະ. ຖ່າຍຄລິບກະຊິບໍ່ມີກຳລັງໃຈຖ່າຍຄລິບພຸ້ນລະນ້ອງຫຼ້າພີ່ນ້ອງເນາະ. ອອກມາແລ້ວກະເມື່ອຍພີ່ນ້ອງເອີຍ ເລື່ອງໃນຄລິບຂອງເຈົ້າຂອງນີ້ແຫຼະເນາະ. ຖ່າຍກະພໍໄດ້ໃຫ້ FC ພີ່ນ້ອງເນາະ ຢ້ານປາໂດນແຮງເປັກພີ່ນ້ອງເນາະ. ອັນນີ້ກະຈັ່ງໃດພີ່ນ້ອງ ມັນປິດກັ້ນເນາະ ຊ່ອງນ້ອງຫຼ້າເອງກະໄດ້ ປິດ ຈັ່ງໃດ ມັນບອກວ່າລະເມີດກົດໃນຊຸມຊົນພີ່ນ້ອງ ປະມານນີ້ແຫຼະເນາະ. ປິດການສ້າງລາຍໄດ້ພີ່ນ້ອງເອີຍ. ນ້ອງຫຼ້າກະບໍ່ຮູ້ນະ ບໍ່ຮູ້ແນວເຮັດພີ່ນ້ອງເນາະ ຈັກຊິເຮັດແບບໃດ ຕັ້ງແບບໃດຈັ່ງຊິກັບຄືນພີ່ນ້ອງເນາະ. ຈັກຊິໄປຫາໃຜພີ່ນ້ອງ ໃຫ້ໄປເບິ່ງໃຫ້ເນາະ. ແຕ່ນ້ອງຫຼ້າກະຖາມທາງອ້າຍໆຢູ່ພີ່ນ້ອງເນາະ ຕິດຕໍ່ຖາມຢູ່ ຖາມບ່າວຈິດ ຫຼາຍໆຄົນຢູ່ ເພິ່ນ ຄືວ່າຂອງໃຜກະເປັນຄືກັນເນາະ ຂອງໃຜກະເປັນຄືກັນພີ່ນ້ອງ. ແຕ່ບໍ່ຮູ້ວ່າຂອງເພິ່ນນີ້ຊິຄືຂອງນ້ອງຫຼ້າຫຼືບໍ່ເນາະ. ຕອນນີ້ກະຍັງກັບບໍ່ໄດ້ພີ່ນ້ອງ ປະມານມື້ສອງມື້ແລ້ວເນາະ ຍັງບໍ່ມີວີ່ແວວເລີຍພີ່ນ້ອງເນາະ. ຈັ່ງໃດກໍຝາກເປັນກຳລັງໃຈຄືເກົ່າເດີພີ່ນ້ອງເດີເນາະ. ເນາະ ມື້ນີ້ພີ່ນ້ອງເອີຍ ຢູ່ທີ່ເຮືອນບ່າວສົງເນາະ ມາເບິ່ງບັນຍາກາດໂບກຫ້ອງນ້ຳມື້ນີ້ພີ່ນ້ອງເອີຍ. ແລ້ວກະນ້ອງຫຼ້າຊິເອົາເຄື່ອງເຂົ້າມາອີກເນາະມື້ນີ້ ຈັກແມ່ນເຈ້ເພິ່ນຊິມາສົ່ງຕອນໃດພີ່ນ້ອງ. ສັ່ງນຳເພິ່ນແລ້ວເນາະ ເພາະວ່າເພິ່ນຍັງຄາວຽກຢູ່ເພິ່ນວ່າ ຈັກເພິ່ນໄປທາງໃດເນາະ ອອກໄປວຽກເພິ່ນພີ່ນ້ອງເອີຍ. ດຽວຈັກໜ້ອຍເພິ່ນມາເພິ່ນວ່າ. ພີ່ນ້ອງເອີຍເນາະ ໄດ້ເບິ່ງແລ້ວກະ ມາເນີດກະເມື່ອຍເນາະພີ່ນ້ອງເນາະ ເມື່ອໄດ້ເຫັນນ້ອງເພິ່ນໂດນປິດຊ່ອງການສ້າງລາຍໄດ້ເນາະ ກະຢາກຂໍພາວະນາພີ່ນ້ອງ ຈັ່ງໃດກໍເປັນກຳລັງໃຈໃຫ້ນ້ອງເພິ່ນແດ່ເດີພີ່ນ້ອງເດີເນາະ ເປັນກຳລັງໃຈໃຫ້ນ້ອງຊາຍຫຼ້າເພິ່ນ ແລ້ວກະບ່າວເນີດເນາະພີ່ນ້ອງເນາະ. ເພາະວ່າ ນ້ອງເພິ່ນກະເຮັດງານປະຈຳແດ່ພີ່ນ້ອງ ຄວບຄູ່ຖ່າຍຄລິບໄປນຳແດ່ ແຕ່ວ່າຊ່ອງໂດນປິດພີ່ນ້ອງ ກະບໍ່ຮູ້ແນວຊິເຮັດພີ່ນ້ອງ. ກະຄືນ້ອງເພິ່ນກະໃຫ້ທາງອ້າຍບ່າວລາວເພິ່ນນັ້ນແຫຼະພີ່ນ້ອງ ຕັ້ງແຕ່ແລກເນາະ ຕັ້ງຊ່ອງໃຫ້ ເປີດສ້າງລາຍໄດ້ໃຫ້ ຕັ້ງຊ່ອງໃຫ້ເນາະ ເພິ່ນຜ່ານອີ່ຫຍັງ ແລ້ວກະໃຫ້ເພິ່ນເປີດສ້າງລາຍໄດ້ໃຫ້ເນາະ ທາງອ້າຍບ່າວລາວເພິ່ນນັ້ນແຫຼະພີ່ນ້ອງ. ແຕ່ວ່າມື້ນີ້ກະຂໍພາວະນາໃຫ້ແກ້ໄດ້ເນາະພີ່ນ້ອງເນາະ. ກະລໍເບິ່ງຕໍ່ໄປພີ່ນ້ອງ ວ່າມັນຊິແກ້ໄດ້ຫຼືບໍ່ໄດ້. ກະມີແຕ່ຝາກເປັນກຳລັງໃຈໃຫ້ນ້ອງເພິ່ນພີ່ນ້ອງເນາະ. ກະຂໍໃຫ້ຊ່ອງຂອງນ້ອງເພິ່ນນີ້ກັບຄືນມາຄືເກົ່າພີ່ນ້ອງເນາະ. ເພາະວ່າຢູ່ບ້ານມັນກະເຮັດວຽກກະບາງເທື່ອບໍ່ມີງານກະບໍ່ໄດ້ເຮັດ ມີງານກະໄດ້ເຮັດພີ່ນ້ອງເອີຍ. ກະຖ້າວ່າເຮົາໄດ້ຖ່າຍຄລິບຖ່າຍຫຍັງລົງໃນຢູທູບກະໄຄແດ່ພີ່ນ້ອງ ພໍມີລາຍໄດ້ຊື້ໝາກພິກແປ້ງນົວກິນໃນຄອບໃນຄົວ ຈຸນເຈືອໃນຄອບໃນຄົວພີ່ນ້ອງເອີຍເນາະ. ແຕ່ອັນນີ້ກະ ໂອ້ ກໍຫາກຊິໝົດທາງໄປພີ່ນ້ອງເອີຍເນາະ ວ່າຊ່ອງກະໂດນປິດພີ່ນ້ອງ. ແບບນີ້ກະມັນບໍ່ຈັກທາງຫາພີ່ນ້ອງເອີຍ. ຢູ່ທາງບ້ານເຮົາ ຢູ່ທາງຝັ່ງລາວເຮົາຄູ່ມື້ນີ້ກະ ໂອ້ ຫາງານຍາກພີ່ນ້ອງເອີຍ. ກະຄືນ້ອງໄຊຫຼ້າເພິ່ນເນາະ. ເອົາ ພີ່ນ້ອງເອີຍ ຈັ່ງໃດກໍຝາກເປັນກຳລັງໃຈໃຫ້ນ້ອງເພິ່ນແດ່ເດີພີ່ນ້ອງເດີເນາະ. ຈັ່ງໃດກໍ ຖ້າວ່າພໍ່ແມ່ພີ່ນ້ອງ FC ຂອງນ້ອງໄຊຫຼ້າເພິ່ນເບິ່ງໃນຄລິບນີ້ ກໍຝາກເປັນກຳລັງໃຈໃຫ້ບ່າວເນນ ແລ້ວກໍນ້ອງເພິ່ນນຳພີ່ນ້ອງເອີຍເນາະ. ຈັ່ງໃດກໍຂໍຂອບອົກຂອບໃຈ ຂອບຄຸນຂອບຄຸນພໍ່ແມ່ພີ່ນ້ອງ. ຢ່າລືມຝາກກົດໄລ ກົດແຊ ກົດຕິດຕາມ ແລ້ວກໍເປັນກຳລັງໃຈໃຫ້ບ່າວເນນ ແລ້ວກໍນ້ອງໄຊຫຼ້າເພິ່ນນຳພີ່ນ້ອງເນາະ. ເພາະບ່າວເນນກໍໄດ້ເຫັນແລ້ວກໍໄດ້ອອກມາເວົ້າຊະພີ່ນ້ອງເນາະ ເພາະວ່າເຫັນຊ່ອງຂອງນ້ອງໂດນປິດໄປນີ້ກໍໜ້າສົງສານນ້ອງເພິ່ນພີ່ນ້ອງເນາະ. ເອົາ ໂອເຄພີ່ນ້ອງ ແລ້ວກໍຂໍຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມແຕ່ຕົ້ນຈົນຮອດປັດຈຸບັນນີ້ເນາະພີ່ນ້ອງເນາະ. ແຕ່ກໍຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ. ສຳລັບຄລິບນີ້ຂໍຕົວລາໄປກ່ອນເດີພີ່ນ້ອງ. ຂໍຄຳວ່າສະບາຍດີພີ່ນ້ອງ ພົບພໍ້ກັນຄລິບໜ້າເນາະພີ່ນ້ອງເນາະ. ບາຍບາຍພີ່ນ້ອງ.